ໃນວັນທີ 1 ມິຖຸນາ 2025 ນີ້, ກະຊວງກະສິກຳ ແລະ ປ່າໄມ້ ຮ່ວມກັບອົງການປົກຄອງນະຄອນຫຼວງວຽງຈັນ ຈັດກິດຈະກຳປູກຕົ້ນໄມ້ ເພື່ອສະເຫຼີມສະຫຼອງວັນປູກຕົ້ນໄມ້ແຫ່ງຊາດ ຕິດພັນກັບວັນເດັກນ້ອຍສາກົນ 1 ມິຖຸນາ 2025 ຢູ່ປ່າສະຫງວນແຫ່ງຊາດພູເຂົາຄວາຍ ເຂດບ້ານເວີນກະເບົາ ເມືອງປາກງື່ມ ນະຄອນຫຼວງວຽງຈັນ, ໂດຍມີທ່ານປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ປ່າໄມ້, ທ່ານ ກີແກ້ວ ສິງນາວົງ ຮອງລັດຖະມົນຕີກະຊວງກະສິກຳ ແລະ ປ່າໄມ້, ທ່ານປະລິນຍາເອກ ນາງ ຈັນທະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ປ່າໄມ້, ທ່ານຫົວໜ້າ, ຮອງຫົວໜ້າຫ້ອງການ, ກົມ, ພະແນກກະສິກຳ ແລະ ປ່າໄມ້ນະຄອນຫຼວງວຽງຈັນ, ຫ້ອງການກະສິກຳ ແລະ ປ່າໄມ້ເມືອງປາກງື່ມ, ອົງການທຽບເທົ່າ, ຜູ້ຕາງໜ້າຈາກບໍລິສັດ, ຜູ້ປະກອບການ, ໂຮງງານ, ອົງການປົກຄອງບ້ານ, ພ້ອມດ້ວຍພໍ່ແມ່ປະຊາຊົນ, ຄູອາຈານ, ນັກຮຽນ, ຊາວໜຸ່ມ, ເຍົາວະຊົນເຂົ້າຮ່ວມ. ທ່ານຮອງສາດສະດາຈານ ປະລິນຍາເອກ ທຸມທອນ ວົງສີສຸກ ຮອງຫົວໜ້າກົມປ່າໄມ້ ກະຊວງກະສິກຳ ແລະ ປ່າໄມ້ ໃຫ້ຮູ້ວ່າ ການປູກຕົ້ນໄມ້ໃນຄັ້ງນີ້ ເນື້ອທີ່ປະມານ 3 ເຮັກຕາ, ປູກໄມ້ທັງໝົດ 3,000 ກວ່າເບ້ຍ, ໃນນັ້ນປະກອບມີໄມ້ຍາງ, ໄມ້ດູ່, ໄມ້ແຕ້ຂ່າ, ໄມ້ແຄ ແລະ ໄມ້ໂປ່ງ. ທັງນີ້ກໍເພື່ອແນໃສ່ສົ່ງເສີມການປູກຕົ້ນໄມ້ ແລະ ຟື້ນຟູປ່າ ຕາມທິດທາງນະໂຍບາຍຂອງພັກ ແລະ ລັດ ທີ່ມີຄາດໝາຍຈະເພີ່ມເນື້ອທີ່ປົກຫຸ້ມຂອງປ່າໄມ້ໃຫ້ໄດ້ 70 ສ່ວນຮ້ອຍ, ທັງເປັນການປູກຈິດສຳນຶກໃຫ້ນ້ອງນ້ອຍເຍົາວະຊົນ ແລະ ຄົນຮຸ່ນໃໝ່ໄດ້ຮູ້ຈັກຄຸນຄ່າຂອງປ່າໄມ້, ມີຄວາມຮັກປ່າໄມ້ ແລະ ຊັບພະຍາກອນປ່າໄມ້ ກໍຄືລະບົບນິເວດທຳມະຊາດທີ່ຍັງມີຄວາມອຸດົມສົມບູນຢູ່ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພ້ອມກັນນີ້, ໃນປີ 2025 ກະຊວງກະສິກຳ ແລະ ປ່າໄມ້ ໄດ້ສົມທົບກັບຄະນະພັກ, ອົງການປົກຄອງທ້ອງຖິ່ນໃນຂອບເຂດທົ່ວປະເທດ ກະກຽມແຜນການ ແລະ ຂະບວນການປູກຕົ້ນໄມ້ຢູ່ທ້ອງຖິ່ນຕົນເອງ ໃຫ້ເປັນຂະບວນຟົດຟື້ນ, ໂດຍມີແຜນການເກັບແກ່ນທັງໝົດ 45,164 ກິໂລ, ກ້າເບ້ຍໃຫ້ໄດ້ 24,332,700 ກວ່າເບ້ຍ ແລະ ການປູກໄມ້ໃຫ້ໄດ້ 37,000 ກວ່າເຮັກຕາ. ພ້ອມນີ້ຢູ່ບັນດາແຂວງ ແລະ ນະຄອນຫຼວງ ມີແຜນການຈັດງານວາງສະແດງເບ້ຍໄມ້ ເພື່ອເປັນການສົ່ງເສີມການປູກໄມ້ເປັນສິນຄ້າ ແລະ ປູກໄມ້ປົກປັກຮັກສາສິ່ງແວດລ້ອມໃນພື້ນທີ່ທີ່ເໝາະສົມ. ນອກຈາກນີ້ຍັງໄດ້ຍົກໃຫ້ເຫັນປະຫວັດຄວາມເປັນມາຂອງວັນປູກຕົ້ນໄມ້ແຫ່ງຊາດ, ລວມທັງຜົນງານການປູກຕົ້ນໄມ້ໃນໄລຍະຜ່ານມາ. ການກຳນົດເອົາວັນທີ 1 ມິຖຸນາເປັນວັນປູກຕົ້ນໄມ້ແຫ່ງຊາດ ແມ່ນໄດ້ກຳນົດໃນມະຕິຕົກລົງວ່າດ້ວຍການກຳນົດເອົາວັນທີ 1 ມິຖຸນາ ເຊິ່ງກົງກັບວັນເດັກນ້ອຍສາກົນ ເປັນວັນປູກຕົ້ນໄມ້ແຫ່ງຊາດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ໂດຍມີຈຸດປະສົງເພື່ອປູກຈິດສຳນຶກໃຫ້ແກ່ອະນຸຊົນ ແລະ ເຍົາວະຊົນຂອງຊາດ, ກໍຄືລູກຫຼານຜູ້ເກີດໃໝ່ໃຫຍ່ລຸນ ໃຫ້ມີສະຕິຮັກ ແລະ ຫວງແຫນປ່າໄມ້ ແລະ ຊັບພະຍາກອນປ່າໄມ້, ປຸກລະດົມທົ່ວປວງຊົນເຂົ້າຮ່ວມໃນການຄຸ້ມຄອງ, ປົກປັກຮັກສາ ແລະ ພັດທະນາປ່າໄມ້, ລະບົບນິເວດທຳມະຊາດ, ແຫຼ່ງນ້ຳ, ຊີວະນານາພັນ ໃຫ້ກາຍເປັນທ່າແຮງທາງດ້ານເສດຖະກິດ. ຈາກການກຳນົດວັນປູກຕົ້ນໄມ້ແຫ່ງຊາດດັ່ງກ່າວ, ໃນແຕ່ລະປີກໍໄດ້ມີການຈັດພິທີປູກຕົ້ນໄມ້ຄຽງຄູ່ກັບການສະເຫຼີມສະຫຼອງວັນເດັກນ້ອຍສາກົນຢ່າງເປັນຂະບວນຟົດຟື້ນໃນຂອບເຂດທົ່ວປະເທດ, ໂດຍມີການເຂົ້າຮ່ວມຂອງທຸກຊັ້ນຄົນຢູ່ໃນສັງຄົມຢ່າງກວ້າງຂວາງ ແລະ ສືບຕໍ່ຢ່າງຕໍ່ເນື່ອງຕະຫຼອດມາ. ຜ່ານການເຄື່ອນໄຫວຕົວຈິງໃນໄລຍະຜ່ານມາເຫັນວ່າ ເນື້ອທີ່ປູກໄມ້ໄດ້ເພີ່ມຂຶ້ນຢ່າງຕໍ່ເນື່ອງຈາກ 452 ເຮັກຕາໃນປີ 1978 ມາເປັນ 1,384 ເຮັກຕາໃນປີ 1985, ມາຮອດທ້າຍປີ 2024 ສາມາດສັງລວມເນື້ອທີ່ປູກໄມ້ໃນຂອບເຂດທົ່ວປະເທດໄດ້ທັງໝົດປະມານ 561,738 ເຮັກຕາ. ໃນນັ້ນ ເປັນການລົງທຶນຂອງບັນດາບໍລິສັດຜູ້ປະກອບການ 70 ສ່ວນຮ້ອຍ, ປະຊາຊົນ 28 ສ່ວນຮ້ອຍ ແລະ ລັດລົງທຶນ 2 ສ່ວນຮ້ອຍຕາມລຳດັບ. ໃນນັ້ນປະກອບມີຢາງພາລາ 56.57 ສ່ວນຮ້ອຍ, ໄມ້ວິກ 15.31 ສ່ວນຮ້ອຍ, ໄມ້ສັກ 9.35 ສ່ວນຮ້ອຍ, ໄມ້ເກດສະໜາ 5.98 ສ່ວນຮ້ອຍ, ສ່ວນທີ່ຍັງເຫຼືອ 12.78 ສ່ວນຮ້ອຍ ເປັນຊະນິດພັນໄມ້ພື້ນເມືອງ ແລະ ອື່ນໆ. ສະເພາະປີ 2024 ສາມາດຈັດຕັ້ງປະຕິບັດໄດ້ 37,266 ເຮັກຕາ, ເທົ່າກັບ 88.72 ສ່ວນຮ້ອຍຂອງແຜນການ 42,000 ເຮັກຕາ, ປະກອບມີຢາງພາລາ 6,164 ເຮັກຕາ, ໄມ້ວິກ 4,381 ເຮັກຕາ, ໄມ້ສັກ 218 ເຮັກຕາ, ໄມ້ເກດສະໜາ 134 ເຮັກຕາ ແລະ ໄມ້ພື້ນເມືອງອື່ນໆ 10.57 ເຮັກຕາ.